ສະບາຍດີເນາະພີ່ນ້ອງເຮົາ. ມື້ນີ້ມາສວນ ມື້ນີ້ມາສວນ ບໍ່ໄດ້ເຮັດລົດໄຖເດີມື້ນີ້ ວ່າຊິໄດ້ມາເຮັດບ່ອນຢູ່ເຮົາ ບ່ອນກະລ້າ ບ່ອນສວນເຮົາ ທີ່ວ່າເຮົາຊິເຮັດເປັນບ່ອນກະລ້າ. ດຽວເຮົາໄປເບິ່ງບ່ອນກະລ້ານຳກັນ. ນີ້ກໍຊິແມ່ນກະລ້າເນາະ ກະລ້າສ້າງສາຍເນາະ. ກະລ້າເຮົາກໍຊິຢູ່ ບ່ອນນັ້ນກໍຊິຢູ່ເຮືອນເຮົາ ປຸກເປັນເຮືອນ. ນີ້ກໍຊື້ດິນຈີ່ມາ ຊື້ດິນຈີ່ມາກໍ່ເທື່ອໜ້ອຍ ກໍ່ເຮັດເອງເນາະ ສ້າງສາຍເຮັດເອງ. ລົດກະປໍ້ເຮົານ້ອຍໆ ແກ່ມາກັບສະມາຊິກຄອບຄົວ. ຊິປະມານນີ້. ແລ້ວກໍກໍ່ໄປໄດ້ໜ້ອຍໜຶ່ງລະ ກໍ່ໄປໄດ້ຝາຊາວ ກໍ່ໜ້ອຍໜຶ່ງ. ນີ້ກໍຊິເປັນຫ້ອງນ້ຳ ນີ້ຊິເປັນຫ້ອງນ້ຳ ເປັນຫ້ອງນ້ຳໝົດນີ້. ກອງດິນຈີ່ເຮົາ ຊິປະມານນີ້. ດຽວເຮົາກໍ່ຫຍັງແດ່ມື້ນີ້ ດຽວຊິໄດ້ມາຖ່າຍໃຫ້ເບິ່ງອີກບາດໜຶ່ງ. ພໍດີອອກມາຈາກບ່ອນເຮົາກໍ່ສ້າງເນາະ ມີຄົນເອົາໝາກທຸລຽນໃຫ້ ຂອບໃຈເດີ ໃຈດີເອົາໝາກທຸລຽນໃຫ້ກິນ. ເອົາ ເຫ່ຍລົງໄປລະ ໝາກທຸລຽນໜ່ວຍໜຶ່ງ. ເຄື່ອງເຮົາກໍເຕັມລົດປະມານນີ້ເນາະ. ລົດກະບະນ້ອຍເຮົາໃຊ້ດີຂະໜາດ ຖືວ່າຄຸ້ມຄ່າໃຊ້ງານ. ໄດ້ໝາກທຸລຽນມາສາມໝາກ ຂອບໃຈເຈົ້າຂອງທຸລຽນ. ໂອ້ ສີ່ໝາກລະ ສີ່ໝາກເວີຍ ສາມໝາກ ສີ່ໝາກ. ຂອບໃຈເຈົ້າຂອງທຸລຽນຫຼາຍໆເດີ. ມາສະຫຼຸບວຽກງານເນາະ ເພາະວ່າຝົນເລີ່ມໄລ່ແລະ ເລີ່ມຟ້າມືດມາ ຟ້າມືດມາ ຝົນເລີ່ມຊິໄລ່ເຮົາລະ. ວຽກງານເຮົາກະ ມື້ນີ້ກະກໍ່ໄດ້ໜ້ອຍດຽວ ໄດ້ປະມານນີ້ເນາະ. ຕົວນີ້ຊິແມ່ນຝາພື້ນຫ້ອງນ້ຳເນາະ. ພື້ນຫ້ອງນ້ຳເຮົາຊິກໍ່ສູງປະມານຕົວ ສູງທໍ່ຕົວນີ້ ແລ້ວຈັ່ງຊິເອົາຊາຍເຂົ້າເທພື້ນເນາະ ເທພື້ນເຮັດຫ້ອງນ້ຳ. ຊິຕັ້ງຊັກໂຄກ ອັນນີ້ເຮົາກໍ່ເປັນຝາ 10 ກ່ອນ ປະມານນີ້. ສຳລັບມື້ນີ້ໄດ້ບໍ່ຫຼາຍ ພໍດີມີນ້ຳຢູ່ເສົານີ້ເລີຍ ຝົນຕົກໃສ່ ຝົນຕົກໃສ່ເລີຍ ພໍດີເລີຍ ມີນ້ຳໃສ່ເລີຍ. ທ້ອງຟ້າກໍເລີ່ມມືດມາ ຝົນຊິເລີ່ມຕົກ. ແຕ່ວ່າທາງຟາກນັ້ນຄືວ່າຍັງແຈ້ງຢູ່ເນາະ ຟາກນັ້ນ ຟາກນັ້ນຍັງແຈ້ງຢູ່. ຂ້າງໜ້າເຮົາເປັນດິນເປົ່າວ່າງ ຂ້າງໜ້າເຮົາ ທາງນີ້ກໍເປັນດິນເປົ່າວ່າງຂ້າງເຮືອນ. ນີ້ກໍມີເຮືອນຫຼັງໜຶ່ງເນາະ ແປກັນ ເຮືອນຫຼັງໜຶ່ງແປກັນ ຊິປະມານນີ້. ກະລາເຮົາ ກະລາເຮັດລົດໄຖດັດແປງເຮົາ. ແລ້ວກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.